ເກຍໄປ. ທັກທາຍສະບາຍດີເດີ FC ເນາະ, ມື້ນີ້ກິນເຂົ້າແລງເດີ ກິນໝີ່ເນາະ, ຕົ້ມໝີ່ກິນແລ້ວເນາະ. ກິນຫຍັງນ້ອຍ? ໝີ່ ກິນໝີ່ເນາະ. ເອົາອີກມາ ກິນໝີ່ແລ້ວເດີທ່ານຜູ້ຊົມ. ທັກທາຍສະບາຍດີເດີ ຍາມແລງເນາະ, ຕົ້ມໝີ່ ຢູ່ໄຮ່ຢູ່ນາເນາະ, ຢູ່ໄຮ່ຢູ່ນາຄືເກົ່າ. ໂອ້ ຍັງຮ້ອນຢູ່ທ່ານຜູ້ຊົມ. ທັກທາຍສະບາຍດີເດີ. ແຊບ ຢ່າເຜັດ ກະປິ ໝາກເຜັດກັບກະປິເນາະ ເປັນໜ່ວຍເລີຍ. ໂອ້ ກິນມັນນີ້ຫອບທ້ອງແລ່ນເລີຍ. ປັບໝາກສິບເລີຍເນາະ, ຢູ່ບ້ານນອກບ້ານນາເຮົາກິນອັນນີ້ເລີຍທ່ານຜູ້ຊົມເອີຍ. ຕ້ອງກິນຫຼູຫຼາແລ້ວເນາະ, ຕົ້ມໝີ່ແລ້ວກໍແລ້ວທ່ານຜູ້ຊົມເອີຍ. ຢູ່ຫັ້ນບໍ່ມີແລ້ວເດ້. ຮະ ຂອງແທ້ໝາກເຜັດນີ້ ເຜັດຈ້າ. ອາຫານຫຼັກ ໄປຢູ່ວຽງກໍກິນອັນນີ້ແຫຼະ. ແຕ່ກີ້ເພິ່ນໄປເຮັດວຽກຢູ່ວຽງເນາະ ຢູ່ນະຄອນຫຼວງວຽງຈັນເນາະ ເຊົ່າຫ້ອງແຖວຢູ່ ໄປເຮັດວຽກ ຕອນແລງກັບມາກໍຕົ້ມໝີ່ເນາະ ຕົ້ມໃສ່ອັນໝໍ້ກະທະແລ້ວເດ້ ຕົ້ມ ຊື້ຜັກ ຊື້ຫຍັງ ຜັກບົ້ງບໍ່ ຜັກຫຍັງມາຕົ້ມໃສ່. ຊີວິດຫ້ອງແຖວນະທ່ານຜູ້ຊົມ ຜູ້ໃດເຄີຍຜ່ານຊີວິດຫ້ອງແຖວແລ້ວແມ່ນຈະເຂົ້າໃຈເນາະ ຄືຕົ້ມໝີ່ເນາະ ອາຫານຫຼັກ. ຜູ້ໃດເຄີຍໃຊ້ຊີວິດຢູ່ຫ້ອງແຖວແລ້ວ ປັບໝາກສິບເລີຍເນາະ. ຕ້ອງຜ່ານຈຸດນີ້ແຫຼະ ຕົ້ມໝີ່ ຕົ້ມໝີ່. ຜູ້ໃດບໍ່ຜ່ານຈຸດນີ້ຈະບໍ່ຮູ້ເນາະ. ຄັນວ່າໄປຊື້ຂອງກິນເນາະ ຊື້ຂອງກິນກໍຄາບໜຶ່ງກໍໝົດຢູ່. ເຂົ້ານີ້ 10 ພັນນີ້ກໍຊິໄດ້ບໍ່ຫຼາຍດອກ 10 ພັນເນາະ. ຂອງກິນກໍຢ່າງໜຶ່ງ 10 ພັນ ຂອງກິນກໍ ສົມມຸດວ່າເອົາຢ່າງດຽວ ຢ່າງດຽວຊິພໍບໍ່? ຂອງກິນຢ່າງໜຶ່ງ 10 ພັນເນາະ ມັນກໍຈະມີແຈ່ວແດ່ເນາະ ມີແຈ່ວແດ່ ມີອັນນັ້ນນະ ຄາບໜຶ່ງກໍໝົດຢູ່ປະມານບໍ່ຕ່ຳກວ່າ 50 ເນາະ ໜ້ອຍສຸດລະເກືອບ 50 50 ນະ. ເຂົ້າກໍ 10 ພັນ ຄັນຜູ້ດຽວ ຄັນສອງຄົນນີ້ປະມານ 20 ພັນເນາະ 20 ພັນ ຄັນຜູ້ດຽວກໍ 10 ພັນ ກໍໄດ້ແຕ່ຄາບດຽວ 10 ພັນ ກໍອີ່ມແຕ່ຄາບດຽວເນາະ ຄາບດຽວ. ຍົກຕົວຢ່າງ ມື້ໜຶ່ງກິນສາມຄາບເນາະ ໄລ່ເຂົ້າ 10 ພັນ ສາມຄາບເນາະ ສາມຄາບກໍ 30 ສະເພາະແຕ່ເຂົ້າສາມຄາບເນາະ. ຂອງກິນບາດນີ້ ເຮົາຊິເອົາຢ່າງລະຄາບກໍບໍ່ເປັນບໍ່ເນາະ ຕ້ອງເອົາແຈ່ວແດ່ ຫຼືວ່າເອາະຫຼາມບໍ່ ແມ່ນຫຍັງ ຄາບໜຶ່ງກໍ ມື້ໜຶ່ງກໍໝົດຢູ່ປະມານເທົ່າໃດວະ ສະເລ່ຍເນາະ ຜູ້ມັກປະຢັດສຸດລະແມ່ນ 30 30 ບໍ່ຫຼຸດເນາະ ຄາບໜຶ່ງຕໍ່ຄົນໜຶ່ງເນາະ. ແຕ່ວ່າຄັນເຮົາເຮັດວຽກລຳດຽວຫຼາຍຄົນ ຍົກຕົວຢ່າງວ່າຫ້າຄົນເນາະ ຫ້າຄົນນັ້ນກໍຊິເກັບເງິນດຽວເນາະ ຜູ້ໜຶ່ງ 10 ພັນເນາະ 15 ພັນ ຫຼືວ່າຜູ້ໜຶ່ງ 20 ພັນຊະເນາະ ເທົ່າກັບເປັນໂລ. ຄັນຫຼາຍຄົນ ຄັນຜູ້ດຽວນີ້ກໍກຸ້ມຕົວເອງກໍ 50,000 ນີ້ກຸ້ມບໍ່ມື້ໜຶ່ງ? ໂອ້ ບໍ່ຢາກລອດ 50,000 ເນາະ ຕໍ່ມື້ນີ້ກາຍ. ຕາມທີ່ປະສົບການເນາະ ຄົນເຄີຍໄປຢູ່ວຽງມາຫຼາຍປີເນາະ ຊື້ກິນເດ້ ບໍ່ລອດ ທ່ານຜູ້ຊົມ. ເຊົ່າຫ້ອງອີກແຮງໜັກເນາະ ເຊົ່າຫ້ອງກໍເດືອນໜຶ່ງກໍເທົ່າໃດເນາະ ຄັນຫ້ອງບໍ່ດີບໍ່ ຫ້ອງທຳມະດາກໍ 500,000 ບໍ່ຫຼຸດ 5-6 ແສນແລ້ວ. ຄັນຫ້ອງດີ ຫ້ອງສະອາດບໍ່ ຫ້ອງຂັ້ນ ຫ້ອງ ໂອ້ ຫ້ອງງາມກໍລ້ານປາຍ 8-9 ແສນ. ເງິນເດືອນນີ້ເທົ່າໃດບັດນີ້ ບໍ່ທຳມະດາ. ຄັນຢູ່ບ່ອນເຮັດຖືກ ມີດິນບໍ່ ມີດິນວ່າງເຮັດສວນໃສ່ຫັ້ນ ພໍຂາຍແດ່. ປະມານນີ້ເນາະທ່ານຜູ້ຊົມເນາະ ສຳລັບຄລິບນີ້ເນາະ ຄລິບກິນຕົ້ມໝີ່ເນາະ. ສຸດທ້າຍນີ້ຝາກເນາະ ທຸກຄົນເນາະ ຕິດຕາມແດ່ເດີເນາະ ຝາກ FC ຕິດຕາມແດ່ໜ້ອຍ ຝາກຕິດຕາມ FC ເດີ. ປະມານນີ້ເນາະ ຄລິບນີ້ເນາະທ່ານຜູ້ຊົມເນາະ. ແລະສຳລັບມືໃໝ່ເນາະ ຜູ້ໃດທີ່ຢາກທຳຄລິບເນາະ ເຮັດຄລິບ ເຮັດຄອນເທັນເນາະ ກໍມີຜູ້ຕິດຕາມ 1,000 ຄົນເນາະ 1,000 ຄົນຂຶ້ນໄປແລ້ວເຮັດໄດ້ເນາະ. ມີຄົນເບິ່ງບໍ່ຕ່ຳກວ່າ 100 ຄົນແລ້ວແມ່ນໂອເຄເລີຍເນາະ ເຮັດໄດ້ເນາະ. ເຮັດແຕ່ຕອນນີ້ໄປລະດີທ່ານຜູ້ຊົມເນາະ ເຮັດເອົາຜູ້ຕິດຕາມໄວ້ເນາະ. ໂອກາດອະນາຄົດທາງໜ້າເນາະ ລາວເຮົາມັນເປີດໂອກາດໃຫ້ສ້າງລາຍໄດ້ຈາກເຟສບຸກແລ້ວແມ່ນ ເຮົາຈະມາເລີ່ມໃໝ່ມັນຈະບໍ່ຄືແລ້ວເນາະ. ເຮົາເຮັດໄປຕອນນີ້ໂອເຄຢູ່ ປະມານນີ້ເນາະ ຄລິບນີ້ເນາະ. ສຸດທ້າຍນີ້ຝາກທຸກຄົນເນາະ ຕິດຕາມແດ່ເດີ ໃຫ້ກຳລັງໃຈເນາະ. ປະມານນີ້ເນາະ ບາຍບາຍເນາະ.